ອ້າວ ທຸກຄົນ ຕອນນີ້ກໍຄືນ້ອງກະຊິຍໍພາເຂົ້າເດ້ທຸກຄົນ ສອງອ້າຍນ້ອງນີ້ເປັນລູກກຳພ້າຂາດພໍ່ຂາດແມ່. ເອີ້ນ FC ກິນເຂົ້າກິນນ້ຳເດີນ້ອງ. ມາເດີ ມາກິນນຳກັນເດີ. ປາ ໂອ້ ແປກເນາະ ເຮົາເບິ່ງທາງນອກຄືວ່າງາມເນາະ ບຸນຕາເນາະ ມາເບິ່ງທາງໃນ. ເຮືອນເຈົ້າມີຈັກ ເປັນຈັ່ງໃດ? ມີຈັກຄົນເຮືອນເຈົ້າເນາະ? 10 ຄົນບໍ່? 10 ຄົນ. ປ້າ ເບິ່ງທຸກຄົນເລີຍ ຕິບເຂົ້ານ້ອງພີ່ນ້ອງ ປ້າ ສະແດງວ່າຕິບເຂົ້າໂຕນີ້ນະມີສະເໜ່ເນາະ ບຸນຕາເນາະ. ຜູ້ໃດກໍຢາກຈົກນະຕິບເຂົ້ານີ້. ເບິ່ງທາງນອກນີ້ງາມເດ້ ຕິບເຂົ້າລາວນີ້ ບໍ່ບົງເອີຍ ມາເບິ່ງທາງໃນນີ້ ປ້າ ແມ່ນຫຍັງກັດນີ້ນ້ອງ ແມ່ນຫຍັງກັດນີ້? ເປັນຫຍັງ? ແມວ. ແມວບໍ່? ໂອ້ ບໍ່ແມ່ນແມວ ແມວຕົວດຳນີ້ບໍ່? ແມ່ນ ແມວຕົວນີ້. ໂອ້ ແມວຕົວນີ້ເດີທຸກຄົນ ກັດຈົນໝົດເລີຍຕິບເຂົ້ານ້ອງ ເບິ່ງພີ່ນ້ອງເອີຍ ສົງສານນ້ອງຫຼາຍເລີຍ. ຖ້າຜູ້ໃດໃຈດີກໍຊື້ໃຫ້ນ້ອງນີ້ເດີພີ່ນ້ອງ ຢູ່ນຳກັນ 10 ຄົນ ຕິບເຂົ້າມັນຊິພັງ ມັນຊິເພແລ້ວ. ບໍ່ມີເງິນຢາກຊື້ບໍ່ນ້ອງ? ບໍ່ມີເລີຍເນາະ. ເຮົາກໍເຮັດໄຮ່ເຮັດສວນທຸກຄົນເດ້. ສາວວານນີ້ຖ້າເຫັນຕິບເຂົ້າເພິ່ນຂາດໝົດ ເພິ່ນຫົວເລີຍເດີທຸກຄົນ. ເພິ່ນວ່າ ໂອ້ຍ ອາຍເດ້ ແຕ່ຊິອາຍຈັ່ງໃດ ເຮົາບໍ່ມີເງິນມີຄຳເນາະ ສາວພາຍເນາະ. ສາວສວຍ ສາວສວຍພາພື້ນ ນ້ອງຢອກຊື່ໆວ່າພາພື້ນ. ໂອ້ ກໍວ່າ ລູກກຳພ້າບໍ່ມີພໍ່ແມ່ເລີຍທຸກຄົນ ອາຍຸ 16 ປີ. ລະວັງເດ້ ບັນໄດຫັກເດ້ນ້ອງເອີຍ. ນີ້ວິຖີຊີວິດນ້ອງທຸກຄົນ. ຄວາມຝັນນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ຕິບເຂົ້າໃສ່. ອໍ ຢາກໄດ້ຕິບເຂົ້າບໍ່? ແມ່ນ. ອໍ ເຮືອນເຮົາບໍ່ມີຕິບເຂົ້າເນາະ. ແມ່ນ. ຢູ່ນຳກັນ 10 ຄົນ. ແມ່ນ. ອໍ ຜູ້ໃດໃຈດີກໍຊື້ໃຫ້ນ້ອງຕິບເຂົ້າທຸກຄົນເດ້. ແລ້ວຄວາມຝັນທີສອງຢາກໄດ້ຫຍັງ? ແລ້ວກໍຢາກໄດ້ເງິນມາຊື້ສະບູ ມາຊື້ເກືອ. ອໍ ເອົາໄຮ່ຫົກສວນ. ແມ່ນ. ອໍ ແຟນນີ້ບໍ່ເອົາບໍ່ ແຟນບໍ່? ເອົາ ແຕ່ບໍ່ມີໃຜມາ. ພໍດີເນາະ ສ່ຳນັ້ນເນາະ ພໍດີບໍ່ສາວວານ? ເອົາຊອງບໍ່? ເອົາອີກ? ບໍ່ ບໍ່ ນີ້ ພໍດີ ພໍ ພໍແລ້ວ ພໍແລ້ວ ງາມເລີຍເນາະ. ເອົາ ຕົວໃດບໍ່ ຕົວນີ້ບໍ່? ເອົາ ຕົວນີ້ລອງເບິ່ງ. ຮອບນີ້ຂ້ອຍເບິ່ງນີ້ບໍ່ຖືກເລີຍ. ເບິ່ງນີ້ ໜຶ່ງ ສອງ ສາມ ໂອ້ ແມ່ນແລ້ວເນາະ. ເລີ່ມແລ້ວໄດ໋ ເລີ່ມແມ່ນແລ້ວໄດ໋ ບັດນີ້ນະ. ຜ່ານບໍ່ສາວວານ? ຜ່ານ. ໂອ້ ລາກະໂລດນີ້ນະ. ໂອ້ຍ ສາມສີ່ຮອບສີ່ເທື່ອກໍຍັງບໍ່ໄດ້. ໂອ້ຍ ຫັກແລ້ວ ຫັກແລ້ວ ຈະມາຢູ່ທາງນີ້ອີກ. ງັດທັງງັດ ເອົ້າ ປຸ ປຸ ປຸ. ບ່າວວົງນີ້ມີແຕ່ບ່າວວົງເດີ ບ່າວວົງອີກເດີ. ບໍ່ ຊິໃຫ້ສາວວານພາໃຫ້ເບິ່ງກ່ອນ. ຂ້ອຍເບິ່ງເຈົ້ານີ້ບໍ່ຜ່ານແລ້ວ. ໂອ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ ຜູ້ບ່າວພາພື້ນນີ້ທຸກຄົນເອີຍ. ເບິ່ງໃຫ້ແມ່ນຢູ່ນີ້ເດີ. ຢູ່ໃສ? ແມ່ນລະບໍ່ຢູ່ນີ້ນະ? ເອີ ເອົາ ເປັນບ່ອນເກົ່ານີ້. ໂອ້ ເອີຍ ທຸກຄົນເອີຍ ເອີຍ ເບິ່ງອຸ້ຍໄດ໋ ເປັນ 5 ນາທີພຸ້ນໄດ໋. ຈົນໝຸ່ນໝົດເລີຍ ບ່າວເອີຍ. ເອົາແລ້ວ ເປັນໃດ ບໍ່ຜ່ານບໍ່? ດຽວນີ້ແຫຼະ ຄົນບໍ່ເຄີຍພາພື້ນທຸກຄົນ. ເອົາ ຕອນນີ້ສຳເລັດເປັນທີ່ຮຽບຮ້ອຍ ສອງທ່ອນ ສອງທ່ອນຮຽບຮ້ອຍແລ້ວ. ເອົາ ບໍ່ ລອງເບິ່ງ ໃຫ້ສາວວານກໍ ລອງເບິ່ງ ສາວວານ. ສາວວານເປັນຈັ່ງໃດ ຝີມືເຈົ້າ? ເບິ່ງສາວພາຍນີ້ ເບິ່ງຕະຫຼອດເລີຍ. ເພິ່ນວ່າ ໂອ້ ບໍ່ຜ່ານແລ້ວ ບ່າວບຸນຕານີ້. ດຽວບ່າວວົງຜ່ານຫຼືບໍ່ ທຸກຄົນເອີຍ. ຂ້ອຍນະບໍ່ເຄີຍພາ. ເອົາ ເອົາ ເບິ່ງຄົນທີ່ເຄີຍນີ້ເດີ. ສອງ ໄມ້ນັບ ເອົາ ພາແລ້ວນາ ບ່າວບຸນຕາຍັງພາ. ໂອ້ ຄັ້ງທີໜຶ່ງບໍ່ເປັນຫຍັງ ບໍ່ເປັນຫຍັງ. ຄັ້ງທີໜຶ່ງບໍ່ເປັນຫຍັງ. ເອົາ ຄັ້ງທີສອງ ເອົາ ພາຍດີໆ ໜຶ່ງ ສອງ ສາມ ສອງເລີຍເດີ ໜຶ່ງ ສອງ ສາມ ຮຽບຮ້ອຍ ເຮັດດີໆໄດ້ ສອງ ແລະ ສາມເລີຍໄດ໋ ຄັ້ງທີສີ່ ເອົາ ໂອ້ ຖືກເນາະ ຖືກຢູ່ ຂ້ອຍວ່າຄວນເຈົ້ານັ້ນຄົດບໍ່ຈັກ ມັນສັ້ນໂພດ ເຮັດບາດນີ້ ຂະໜາດຊ່ຽວຊານທາງດ້ານພາພື້ນກໍຍັງບໍ່ຖືກເນາະ ກໍໄຄກວ່າບໍ່ຕາດອກແບບນີ້ນະ ລະວັງໄດ້ຄວັນລົດຖືກຫົວເຈົ້າເດ້ ບໍ່ວົງເອີຍ ຈະໄປຢູ່ທາງໜ້າ ເປັນຕາຢ້ານເດ້ ສ່ຽວເດ້ ໄດ້ເຮັດແນວໃດ ມາເບິ່ງສາວສວຍ ສາວສວຍພາພື້ນ ໂອ້ ແມ່ນເດີທຸກຄົນ ຈະຫຍອກຜູ້ສາວເດ້ ອັນໃຊ້ເງິນນີ້ນະ ເຮົາເສຍເງິນແນ່ນອນ ນ້ອງຫຍອກຊື່ໆ ວ່າພາບໍ່ຖືກ ຮຽບຮ້ອຍ ເກັ່ງໆໆໆ ສາມທ່ອນ ໄດ້ມັນຊິແຕກໆເນາະ ຍັງມັກຕຸຄົດເດ້ ໂອ້ ວາງໄດ້ຖືກຕີນນີ້ນ້ອງເອີຍ ຕັດກໍໄດ້ເສີຍໄດ້ທຸກຄົນເລີຍ ມາເບິ່ງ ລອງຈວງກັນມານີ້ ໂອ້ ຊ້ຳຜ້າເນາະ ເຂົ້າກໍຜາຍ ສະໄໝບູຮານເດ້ ຕະກີ້ແຕ່ກ່ອນເຂົາຕັດໄມ້ ໄມ້ໃຫຍ່ໆ ຄືເອົາອັນນີ້ແຫຼະມາຕັດ ເອົາຂວານມາຕັດ ທຸກຄົນ ໂອ້ຍ ເກັ່ງໆໆໆ ສຸດຍອດເລີຍ ຍອດເລີຍ ຝີມືສາວຫວານເດີພີ່ນ້ອງ ສາວຫວານຈຽບ ວາງໄດ້ມັນກະໂດດໃສ່ເດ້ນ້ອງເອີຍ ກະໂດດໃສ່ຕາເລີຍ ຫຼັງຈວງໃນກຸງກອກເດ້ ໂອ້ຍ ເອີຍ ເພິ່ນວ່າເສັດແລ້ວ ແອວຂ້ອຍບັດນີ້ ຟືນຮ້ອງຄືກັນນີ້ ສາວນີ້ ສາວຫວານ ໂອ້ ປະວະ ຮຽບຮ້ອຍ ມັນກໍຫຼາຍເຕີບເດ້ ບໍ່ບົງ ຫຼາຍຢູ່ ໄມ້ທ່ອນສຸດທ້າຍເດີພີ່ນ້ອງ ເປັນແນວເດີ ໄມ້ທ່ອນສຸດທ້າຍ ຂາຍໄດ້ຢູ່ບໍ່? ສຸດທ້າຍແລ້ວ ແມ່ນຂະໜາດເນາະ ແມ່ນເລີຍ ເດ້ ເດ້ ເລັງ ເລັງ ແຂງເນາະ ແຂງ ມັນແຮງໂພດເດ້ ເອົາລະ ຄືຄົນຕົກ ເວລາຜູ້ສາວນີ້ຂຶ້ນຊາດນີ້ຕ້ອງໜີບໃສ່ຕີນກ່ອນເດ້ ໃຫ້ເປັນລະບຽບຮຽບຮ້ອຍ ຖ້າບໍ່ໄດ້ໜີບເປັນລະບຽບຮຽບຮ້ອຍ ເວລາເຮົາຂຶ້ນເຮືອນມັນກໍຊິເຕັມໃບໃນມືເຮົາ ລະບຽບມັນບໍ່ໄດ້ ມັນກໍຊິເຕັມ ເຕັມຕີນ ເພາະວ່າມັນ ຖ້າເຮົາຖືບໍ່ດີ ມັນກໍຊິແທງມື ເບິດບໍ່ ເຈົ້າຂຶ້ນມາສະຫວັນ ເບິດເນາະ ໂອ້ ເກັ່ງໆໆໆ ເອົາ ໄປທຸກຄົນເອີຍ ວິຖີຊີວິດນ້ອງນີ້ບໍ່ແມ່ນທຳມະດາເດ້ທຸກຄົນ ເມື່ອຕອນເວັນໆ ກໍຄືນ້ອງກໍໄປເອົາຜັກໃຫ້ບ່າວຕາກັບບ່າວວົງມື້ກິນ ຂະຫຍັນ ຂະຫຍັນ ໄປທາງນີ້ບໍ່? ໂອ້ ເປັນທີ່ຮຽບຮ້ອຍແລ້ວ 10 ໂມງກັບ ເອົາ ກັບແລ້ວຕອນນີ້ ວິຖີຊີວິດສາວຫວານຄົນງາມ ລູກຄຳພ້າ ບໍ່ມີພໍ່ແມ່ເລີຍທຸກຄົນ ອາຍຸ 16 ປີ ເອື້ອຍເພິ່ນກະຊິໄປເອົານ້ຳເກືອໝູເດ້. ຂຶ້ນໄດ້ບໍ່? ຮະ? ລະວັງເດ້ ບັນໄດຫັກເດ້ນ້ອງເອີຍ. ນີ້ວິຖີຊີວິດນ້ອງທຸກຄົນ ທາງເທິງກໍຄື ອັນນ່າ ທະຫານຍາມເນາະ ເວລາໂຈນຈະເຂົ້າເຮືອນ ນີ້ ເຂົ້າເຮືອນເຂົ້າຊານນີ້ທຸກຄົນ ວິຖີຊີວິດ ທະຫານຍາມ ອ້າວ ທຸກຄົນ ຫຼັງຈາກນ້ອງເກືອໝູຜ່າຟືນສຳເລັດແລ້ວ ກໍຄືສ່ວນສາວຝ້າຍເພິ່ນກະເຮັດກິນປາ ມາມື້ນີ້ບັນຍາກາດຍາມແລງນະທຸກຄົນ ບ່າວຕາວ່າຊິກັບບ້ານ ນ້ອງກໍເອີ້ນກິນເຂົ້າກິນນ້ຳ ມັນເປັນຕາມປະເພນີຊົນເຜົ່າມົ້ງກອງ ໝູ່ບ້ານຕາລິງ ມີແຕ່ຄົນໃຈດີຫຼາຍ ແຕ່ທີມງານເຮົາຕອນນີ້ອົດບໍ່ໄຫວແລ້ວທຸກຄົນເອີຍ ນ້ອງຈີ່ໝາກເຜັດເຂົ້າຈະມູກເຂົ້າດັງ ອົດບໍ່ໄຫວເລີຍເນາະ. ແປ້ງນົວກໍຄືໃສ່ຫຼາຍແຊບຫຼາຍເດ້ ເຂົາເວົ້າເດ້. ສາວພາຍນີ້ຂະຫຍັນເດ້ທຸກຄົນ ເປັນຄົນຂະຫຍັນໃນໝູ່ບ້ານເລີຍ. ຂະໜາດບໍ່ໄດ້ທາກະແປ້ງເດ້ ຂາວແບບທຳມະຊາດ. ຂະໜາດຕາກແດດ ຄັນຖືກຕາກອັນນະ ທາງແອນີ້ແຮງກວ່ານີ້ຂາວທຸກຄົນເລີຍ. ຂະໜາດແອແດດທຸກມື້ທຸກວັນ. ເອົາ ສ່ວນສາວຫວານເພິ່ນກໍຍິ້ມເລີຍ ຍິ້ມເປີຍໆ. ເພິ່ນວ່າວຽກຂ້ອຍສຳເລັດແລ້ວເດີສາວພາຍ ຂ້ອຍຊ່ອຍເຈົ້າບໍ່ໄດ້ແລ້ວເດ້. ຫ້ອງນອນນ້ອງລະພີ່ນ້ອງ ທາງນັ້ນທຸກຄົນ ຫ້ອງນອນນ້ອງ. ມື້ເຊົ້ານີ້ບອມຕາໄປຫາກໍຄືໄດ້ພໍ້ສາວພາຍເພິ່ນນອນ ເພິ່ນວ່າເຈັບຫົວ. ແຕ່ຂ້ອຍດູແລ້ວ ເຈັບຫົວເຈົ້ານີ້ຄັກເລີຍເນາະ ເຈັບຫົວນະ. ມື້ຄືນບໍ່ໄດ້ນອນ ໄປຫຼິ້ນໂທລະສັບ ເຂົາເວົ້າ. ນີ້ສອງອ້າຍນ້ອງນີ້ເປັນສາວໂສດ ຜູ້ໃດມັກກໍທັກຫາໄດ້ເດີ. ສາວພາຍ ສາວຫວານ ສົມມຸດວ່າ FC ຢາກໃຫ້ນ້ອງໄປເຮັດງານຢູ່ປະເທດໄທ ນ້ອງໄປບໍ່? ໄປ. ໄປອີ່ຫຼີບໍ່ນ້ອງ? ອໍ ນ້ອງໄປທຸກຄົນ ເພາະວ່າເຂົາເຈົ້າເວົ້າວ່າຖ້ານ້ອງຢາກໄປກໍຄືພາສປອດອີ່ຫຍັງຕ່າງໆ ເຂົາເຮັດໃຫ້ໝົດ. ໄປເນາະ. ເອົາ ເຈົ້າກໍໄປບໍ່ສາວຫວານ? ໄປ. ໄປຄືກັນເນາະ. ຖ້າສາວພາຍໄປ ເພິ່ນກໍໄປຄືກັນນະທຸກຄົນເອີຍ. ເອົາ ມື້ນີ້ກໍຄື ມື້ນັ້ນບອມຕາກໍຊິຫາງານໃຫ້ນ້ອງ ກໍຄືມີ FC ຕິດຕໍ່ ທຸກຄົນ ຜູ້ໃຫຍ່ໃຈດີຕິດຕໍ່ວ່າ ໄປເຮັດງານນຳຂ້ອຍກໍໄດ້ ຕ້ອນຮັບເປັນຢ່າງດີເລີຍ. ນ້ອງຫາເງິນຫາຄຳບໍ່ເປັນ ກໍເລີຍເຂົາເຈົ້າກໍສົງສານ. ມັນແຕກຍາກເລີຍເນາະ ໝາກເຜັດເຈົ້າເນາະ ສາວພາຍ. ເບິ່ງເດີທຸກຄົນເດີ. ເອົາ ນ້ອງສາວເພິ່ນກໍຫິວ ນ້ອງສາວເພິ່ນກໍຫິວເຂົ້າຫິວນ້ຳແລ້ວ ມາແຕ່ລ້ຽງງົວ. ອັນນີ້ຄືແປ້ງນົວມາແຕ່ຫວຽດນາມເດີທຸກຄົນເດີ. ເປັນໄດ້ເຄັມ ຫວານແປ້ງນົວ ຫວານໂພດ ຫຼືວ່າເຄັມແປ້ງນົວ ຫຼືວ່າເຄັມເກືອ. ເອົາລະ ເອົາລະ ແຊບແລ້ວ ຝີມືເຈົ້າ. ເຈົ້າເປັນແມ່ຄ້າເດ້ ແມ່ຄ້າສົ້ມຕຳ. ເປັນຫຍັງ? ອໍ ຢາມັນ ເອົາ ມັນເຜັດ ຕອນນີ້ນ້ອງກະຊິຍໍ້ພາເຂົ້າກ່ອນເຮົາຊິກັບບ້ານແລ້ວເດ້ທຸກຄົນ. ແມ່ນ. ອ້າວ ທຸກຄົນ ຕອນນີ້ກໍຄືນ້ອງກະຊິຍໍ້ພາເຂົ້າເດ້ທຸກຄົນ ສອງອ້າຍນ້ອງເດ້ພີ່ນ້ອງ. ອັນນີ້ຄືເປັນລູກນ້າສາວກັບນ້າບ່າວ. ອັນນີ້ຄືສາວຫວານ ເພິ່ນກະຂໍຢູ່ນຳ ເປັນລູກກຳພ້າຂາດພໍ່ຂາດແມ່. ຕອນນີ້ກໍຄືນ້ອງກໍຫິວນ້ຳແລ້ວທຸກຄົນ ອາກາດມັນຮ້ອນເດ້. ເວລາເຂດຊົນນະບົດນີ້ຢາກກິນເຂົ້າກິນນ້ຳ ເພິ່ນກໍເອົານ້ຳລ້າງມືລ້າງຕີນພີ່ນ້ອງ. ຕອນນີ້ໄດ້ຮ້ານຫຍັງນ້ອງ? ຮ້ານຫຍັງ? ສາວຫວານ ສາວ ຮ້ານປາບໍ? ປາບໍ? ອໍ ເອີ້ນ FC ກິນເຂົ້າກິນນ້ຳເດີນ້ອງ. ມາເດີ ມາກິນນຳກັນເດີ. ປາ ປາ ເປັນຫຍັງເນາະ? ໂອ້ ແປກເນາະ ເຮົາເບິ່ງທາງນອກຄືວ່າງາມເນາະ ບຸນຕາເນາະ ມາເບິ່ງທາງໃນ. ເຮືອນເຈົ້າມີຈັກ ເປັນຈັ່ງໃດ? ມີຈັກຄົນເຮືອນເຈົ້າເນາະ? 10 ຄົນບໍ່? 10 ຄົນ. ປ້າ ເບິ່ງທຸກຄົນເລີຍ ຕິບເຂົ້ານ້ອງພີ່ນ້ອງ. ປ້າ ສະແດງວ່າຕິບເຂົ້າໂຕນີ້ນະມີສະເໜ່ເນາະ ບຸນຕາເນາະ. ຜູ້ໃດກໍຢາກຈົກນະ ຕິບເຂົ້ານີ້. ເບິ່ງທາງນອກນີ້ງາມເດ້ ຕິບເຂົ້າລາວນີ້ ບໍ່ບົງເອີຍ. ມາເບິ່ງທາງໃນນີ້ ປ້າ ແມ່ນຫຍັງກັດນີ້ນ້ອງ? ແມ່ນຫຍັງກັດນີ້? ເປັນຫຍັງ? ແມວ. ແມວບໍ? ມັນແມ່ນແມວ ແມວຕົວດຳນີ້ບໍ? ແມ່ນ ແມວຕົວນີ້. ໂອ້ ປ້າ ແມວຕົວນີ້ເນາະ ແມວຕົວນີ້ເດີທຸກຄົນ ກັດຈົນໝົດເລີຍຕິບເຂົ້ານ້ອງ. ເບິ່ງພີ່ນ້ອງເອີຍ ສົງສານນ້ອງຫຼາຍເລີຍ. ຖ້າຜູ້ໃດໃຈດີກໍຊື້ໃຫ້ນ້ອງນີ້ເດີພີ່ນ້ອງ. ຢູ່ນຳກັນ 10 ຄົນ ຕິບເຂົ້າມັນຊິພັງ ມັນຊິເພແລ້ວ ປ້າ ທຸກຄົນເອີຍ ສົງສານນ້ອງເດີ ບໍ່ບົງເອີຍ. ແມ່ນ ສົງສານແຮງອີ່ຫຼີທຸກຄົນ. ຄົນໃຈດີ ຂະໜາດຕິບເຂົ້າຊ່ຳນີ້ ເບິ່ງນ້ອງກໍຍັງໃສ່ເຂົ້າໃຫ້. ໂອ້ ບໍ່ມີເງິນຢາກຊື້ບໍ່ນ້ອງ? ບໍ່ມີ ບໍ່ມີເລີຍເນາະ. ເຮົາກໍເຮັດໄຮ່ເຮັດສວນທຸກຄົນເດ້. ສາວຫວານນີ້ ຖ້າເຫັນຕິບເຂົ້າເພິ່ນຂາດໝົດ ເພິ່ນຫົວເລີຍເດີທຸກຄົນ. ເພິ່ນວ່າ ໂອ້ຍ ອາຍເດ້. ແຕ່ຊິອາຍຈັ່ງໃດ ເຮົາບໍ່ມີເງິນມີຄຳເນາະ ສາວພາຍເນາະ. ຕ້ອງແບບນີ້ແຫຼະທຸກຄົນ 10 ຄົນເດີພີ່ນ້ອງ. ເຮືອນຂອງນ້ອງປະມານ 10 ຄົນ. ເບິ່ງນ້ອງຊາຍ ນ້ອງຊາຍຜົມນ້ອຍໆ ຢູ່ທາງນັ້ນທຸກຄົນເອີຍ ບໍ່ປາກບໍ່ເວົ້າ. ລະວັງແມ່ງອດເດີ. ເອົາ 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 ມາ ມາ ທຸກຄົນມາກິນເຂົ້ານຳກັນເດີທຸກຄົນ. ເອົາ ສາວຫວານກິນເຂົ້າເດີນ້ອງ. ສາວຫວານ ຢ່າຫົວ ມາເດີທຸກຄົນ ມາກິນເຂົ້າ. ຄືວ່າຖືກແມວກັດນັ້ນນະ. ເຂົາປະຢູ່ນີ້ແລ້ວກໍຂັງແມວ. ໂອ້ ນ້ອງຊາຍເຈົ້ານ້ອຍໆ ຂັງແມວ. ແມ່ນ. ໂອ້ ຂ້ອຍເລີຍຄິດວ່າແມວຢາກກິນເຂົ້າ ແມວກໍເລີຍກັດທາງນອກ ບໍ່ແມ່ນ. ຢ້ານວ່າເຂົາເອົາໄວ້ອາຫານຢູ່ໃນເນາະ. ແຕ່ວ່າຂ້າແມວ ໝົດເລີຍພີ່ນ້ອງເອີຍ. ນີ້ບໍ່? ປ້າ ພີ່ນ້ອງເອີຍ ສາວໂສດບໍ່ມີຕິບເຂົ້າ. ເອົາ ໃຈດີກໍຊື້ໃຫ້ນ້ອງເດີ ນ້ອງເປັນຄົນໃຈດີ. ຖ້າຜູ້ໃດມາບ້ານນ້ອງກໍຄືນ້ອງກໍຊິເອົາຕິບເຂົ້ານີ້ລະໃສ່ເຂົ້າ ແລ້ວກໍມີອາຫານປາໄປພ້ອມທຸກຄົນ. ໂອ້ຍ ສົງສານເລີຍ. ເອົາ ລົງມືເລີຍນ້ອງ ກິນ. ເອົາ ບໍ່ລ້າງມື ກິນໄດ້ບໍ່? ສົງສານບໍ່ວົງເອີຍ ເຫັນແລ້ວສົງສານນ້ອງຫຼາຍເດ້. ຄົນໃຈດີ ແຕ່ຕິບເຂົ້ານ້ອງນີ້ ໂອ້ຍ ແມວດຳນີ້ສະຫຼາດ. ວ້າວ ຊິກິນອາຫານອີກ. ກິນປາ ລະ ແລ້ວມັນກິນປານະ. ປ້າ ແມວດຳນີ້ເນາະ ເອົາແທ້ເອົາວ່າເລີຍແມວດຳນີ້. ແມ່ນ. ນ້ອງໄດ້ມາແຕ່ໃສແມວດຳນີ້ນະ ໂຕໜຶ່ງນີ້ນະ ບໍ່ຮູ້ບໍ່? ຄືແມວປ່າເລີຍນະ. ຄືແມວປ່າເດ້. ດຳຂະໜາດເລີຍ. ກັດຕິບເຂົ້າຈົນຂາດເບິດ ສົງສານເລີຍ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ຕອນນີ້ກໍຄືນ້ອງໆກໍຊິເອົາໄວ້ຕິບເຂົ້າ. ເບິ່ງຕິບເຂົ້ານ້ອງ ທາງນອກນີ້ງາມໆ ທຸກຄົນເອີຍ ມາທາງໃນນີ້ ປ້າ ເບິດເລີຍ. ແມວດຳນີ້ ນີ້ ແມວດຳນີ້ ບໍ່ໄດ້ແລ້ວ ແມວດຳເຈົ້ານີ້ ບໍ່ໄດ້ແລ້ວ. ສາວວັນ ຕອນນີ້ຂອບໃຈຫຼາຍເດີ ຂອບໃຈຫຼາຍໆ ທີ່ຕ້ອນຮັບອ້າຍເປັນຢ່າງດີ. ຄວາມຝັນນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ຕິບເຂົ້າໃສ່. ອໍ ຢາກໄດ້ຕິບເຂົ້າບໍ? ແມ່ນ. ອໍ ເຮືອນເຮົາບໍ່ມີຕິບເຂົ້າເນາະ. ແມ່ນ. ຢູ່ນຳກັນ 10 ຄົນ. ແມ່ນ. ອໍ ຜູ້ໃດໃຈດີກໍຊື້ໃຫ້ນ້ອງຕິບເຂົ້າທຸກຄົນເດ້. ແລ້ວຂອງຂວັນທີສອງຢາກໄດ້ຫຍັງ? ແລ້ວກໍຢາກໄດ້ເງິນມາຊື້ສະບູ ມາຊື້ເກືອ. ອໍ ເອົາໃຫ້ຫົກສ່ວນ. ແມ່ນ. ອໍ ແຟນນີ້ບໍ່ເອົາບໍ່? ແຟນບໍ່? ເອົາ ແຕ່ບໍ່ມີໃຜມັກ. ເອີ ເອົາຄືກັນເນາະ ແຕ່ບໍ່ມີໃຜມັກທຸກຄົນ. ຄວາມຝັນນ້ອງຕອນນີ້ກໍຄືຢາກໄດ້ຕິບເຂົ້າ ແລ້ວກໍຢາກໄດ້ເງິນຊື້ເກືອ ແປ້ງນົວ ອອກໄຮ່ອອກສວນ. ຄວາມຝັນທີສາມຄືນ້ອງຢາກໄດ້ແຟນ ຢາກມີຄົນດູແລເດີທຸກຄົນ. ຜູ້ໃດໃຈດີກໍຊື້ໃຫ້ນ້ອງຕິບເຂົ້າເດີພີ່ນ້ອງເອີຍ. ຕິບເຂົ້ານ້ອງນີ້ເບິ່ງທາງນອກກໍງາມໆ ເປີດແລ້ວທາງໃນ ປ້າ ຈົນໃສ່ເຂົ້າບໍ່ໄດ້ເລີຍພີ່ນ້ອງ. ຕອນນີ້ອ້າຍຂໍກັບກັນເດີນ້ອງເດີ. ກັບກັນເດີ. ສາວພາຍ ອ້າຍກັບກັນເດີ. ບາຍບາຍນີ້ ບາຍບາຍ ບາຍບາຍ. ຂອງສາວຫວານ. ເອົາ ທຸກຄົນ ຈະໄດ້ບອມຕາກໍຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ອັບເດດ FC ໄດ້ຮັບຊົມ ນີ້ພໍນ້ອງບັນຍາກາດຍາມແລງໆ ນ້ອງກໍເປັນຄົນສູ້ຊີວິດລູກກຳພ້າທຸກຄົນເດ້. ຂໍຢູ່ນຳນ້າບ່າວແລ້ວກໍນ້າສາວດຳລົງຊີວິດ ເປັນຄົນຂະຫຍັນໃນສາມໝູ່ບ້ານພີ່ນ້ອງ ເປັນສາວສວຍ. ຫຼັງຈາກອີ່ພໍ່ອີ່ແມ່ເສຍກໍຄືນ້ອງກໍແຍກທາງກັບອ້າຍເອື້ອຍນ້ອງ ຢູ່ນຳກັນກໍຈະເປັນແມ່ອ້າຍນ້ອງສາມຄົນ ແຕ່ນ້ອງຊາຍ ນ້ອງສາວຫຼ້າກໍຄືເຂົາເຈົ້າເອົາຫຼ້າໆຕອນເກີດ ຄືເຈົ້າເອົາໄປທາງປາກເຊທຸກຄົນ. ຜູ້ນັ້ນ ທາງນັ້ນດູແລຊ່ອຍ ແຕ່ຕອນນີ້ກໍຄືຕິດຕໍ່ບໍ່ໄດ້ເລີຍທຸກຄົນເດ້. ຕອນນີ້ນ້ອງກໍຂໍຢູ່ນຳນ້າສາວກັບນ້າບ່າວ ແລ້ວກໍນ້ອງຊາຍລາວທຸກຄົນ. ບອມຕາກໍຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ ບ່າວບຸນຕາ ອັບເດດວິຖີຊີວິດສາວລາວ ສາວໂສດໃນໝູ່ບ້ານນີ້ທຸກຄົນ. ຄລິບໜ້າ ຈ້າເຈີ ຈ້າເຈີ ໄປຈ້າເຈີ ຈ້າດົງກິນນະ ຈ້າບັດ. ເອີ ໂດຍ ເອົາ ທຸກຄົນ ຕອນນີ້ນ້ອງກໍເອີ້ນກິນເຂົ້າກິນນ້ຳກ່ອນຊິກັບ ນ້ອງເອີ້ນກິນເຂົ້າກິນນ້ຳ ໃຈດີຫຼາຍທຸກຄົນເອີຍ. ໄປກັນເດີທຸກຄົນ ບາຍບາຍ ໄປກັນເດີຈ້າ.